ສະບາຍດີທຸກຄົນເນາະ, ມື້ນີ້ເຮົາຈະມາເວົ້າກ່ຽວກັບການເລີ່ມຕົ້ນເທຣດຢ່າງມືອາຊີບ. ການເທຣດນັ້ນສາມາດເປັນຊ່ອງທາງການສ້າງລາຍໄດ້ໄດ້, ແຕ່ການເລີ່ມຕົ້ນຢ່າງຖືກວິທີນັ້ນສຳຄັນເນາະ. ເຮົາມາເບິ່ງສີ່ຂັ້ນຕອນສູ່ການເປັນເທຣດເດີມືອາຊີບ. ຂໍ້ໜຶ່ງເນາະ, ທຳຄວາມເຂົ້າໃຈການເທຣດ. ສິ່ງແລກທີ່ທ່ານຕ້ອງເຮັດຄືທຳຄວາມເຂົ້າໃຈພື້ນຖານການເທຣດເນາະ. ການເທຣດນັ້ນເປັນການຊື້ຂາຍຊັບສິນເພື່ອສ້າງກຳໄລຈາກຄວາມແຕກຕ່າງຂອງລາຄາຂອງຊັບສິນນັ້ນໆ. ໂດຍການເທຣດນັ້ນອາດຈະເປັນຫຸ້ນ, Forex, ທອງຄຳ ຫຼື Cryptocurrency ເນາະ. ບໍ່ວ່າທ່ານຈະເລືອກແບບໃດກໍຕາມເນາະ, ແຕ່ວ່າທ່ານຕ້ອງສຶກສາໃຫ້ດີກ່ອນເນາະ. ຄວນເລີ່ມຕົ້ນດ້ວຍການສຶກສາຫາຄວາມຮູ້ກ່ຽວກັບ ເຊັ່ນ ການວິເຄາະທາງເທັກນິກ, ການວິເຄາະປັດໄຈພື້ນຖານເນາະ, ພວກນີ້ຕ້ອງໃຫ້ຮູ້ເບິດກ່ອນເນາະ. ສອງເນາະ, ການສ້າງແຜນການເທຣດເນາະ. ຂັ້ນຕໍ່ໄປເນາະ ຄືການສ້າງແຜນການເທຣດເນາະ. ທຸກການເທຣດຕ້ອງມີແຜນເນາະ, ທັງການຕັ້ງເປົ້າໝາຍ, ການຈັດການຄວາມສ່ຽງເນາະ, ໂດຍໃຊ້ Stop Loss, Take Profit ຈະຊ່ວຍໃຫ້ທ່ານຄວບຄຸມການເທຣດໄດ້ດີຂຶ້ນ. ສາມ, ການຝຶກຝົນດ້ວຍບັນຊີເງິນຈຳນວນນ້ອຍເນາະ. ກ່ອນທ່ານຈະລົງທຶນຈຳນວນຫຼາຍເນາະ, ການຝຶກຝົນດ້ວຍຈຳນວນເງິນນ້ອຍໆກ່ອນ ຫຼືວ່າບັນຊີເຊັນກ່ອນນະ ຈະເປັນເລື່ອງທີ່ດີເນາະ. ເພາະວ່າທ່ານໃໝ່ໆ ທ່ານອາດຈະຜິດພາດຫຼາຍ, ມີໂອກາດຜິດພາດຫຼາຍເນາະ. ຄືບັນຊີເຊັນນີ້ 1 ໂດລາຈະເທົ່າກັບ 100 ເຊັນເນາະ, ຈະຊ່ວຍໃຫ້ທ່ານເຂົ້າໃຈວິທີການເທຣດເນາະ, ເບິ່ງໂອກາດຄວາມເປັນໄປໄດ້ ຫຼືວ່າການຮຽນຮູ້ການສ້າງກຳໄລຈາກຕະຫຼາດຈິງໆເນາະ. ບໍ່ຕ້ອງສ່ຽງກັບເງິນຈຳນວນຫຼາຍເນາະ, ກໍຖືວ່າແລກໆ ຖືວ່າເປັນຕົ້ນທຶນໃນການເທຣດເນາະ, ບໍ່ຄາດຫວັງກຳໄລກັບມັນຫຼາຍກໍໄດ້. ທ່ານຈະສາມາດຝຶກຝົນການເທຣດເນາະ, ການຕັດສິນໃຈຕ່າງໆ ແລ້ວກໍການຮຽນຮູ້ຈັດການຄວາມສ່ຽງໃນສະພາວະນັ້ນໆໄດ້. ຂໍ້ສີ່ເນາະ, ການຕິດຕາມຜົນ ແລະ ກໍການປັບປຸງເນາະ. ກະເມື່ອທ່ານມາເທຣດຈິງໆແລ້ວເນາະ, ເທຣດໄລຍະໜຶ່ງແລ້ວເນາະ, ທ່ານຢ່າລືມຕິດຕາມຜົນການເທຣດທຸກໆຄັ້ງເນາະ. ການຈົດບັນທຶກຜົນການເທຣດເປັນເລື່ອງທີ່ສຳຄັນເນາະ, ບໍ່ວ່າຈະເທຣດແພ້ເທຣດຊະນະເນາະ, ຈະຊ່ວຍໃຫ້ເຮົາຕິດຕາມການເທຣດເນາະ, ເຫັນຂໍ້ດີຂໍ້ຜິດພາດຂອງຕົວເອງເນາະ, ເພື່ອຈະປັບປຸງ ແລ້ວກະພັດທະນາຂຶ້ນໃນອະນາຄົດເນາະ. ແລະ ການຮຽນຮູ້ຈາກຜົນການເທຣດຂອງເຮົານີ້ ມັນຈະຊ່ວຍໃຫ້ເຮົາກາຍເປັນນັກເທຣດທີ່ດີຂຶ້ນຕໍ່ເນື່ອງເທື່ອລະຂັ້ນໄປເນາະ. ກະສະຫຼຸບ ການຈະເທຣດເປັນມືອາຊີບນັ້ນນະ ກະມັນຈະເຮັດບໍ່ໄດ້ໃນວັນດຽວເນາະ, ມັນຕ້ອງໃຊ້ເວລາເນາະ, ຕ້ອງຝຶກຝົນ ແລະ ກະຄວາມມຸ່ງໝັ້ນເນາະ. ຂໍໃຫ້ທຸກຄົນໂຊກດີເນາະ, ເລີ່ມຕົ້ນເທຣດ ແລະ ກະປະສົບຜົນສຳເລັດໃນເສັ້ນທາງການເທຣດເນາະ, ປະມານນັ້ນເນາະ. ຢ່າລືມກົດຕິດຕາມເພື່ອບໍ່ພາດເນື້ອຫາດີໆແບບນີ້ເນາະ. ຂໍຂອບໃຈ.